ໂອກາດວັນສ້າງຕັ້ງຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບຄົບຮອບ 60 ປີ ໃນວັນທີ 9 ທັນວາ 2025, ພົນຈັດຕະວາ ອຸ່ນຫຼ້າ ວົງພະຈັນ ອະດີດຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ອະດີດຫົວໜ້າພະແນກ, ອະດີດຫົວໜ້າຫ້ອງຊາວໜຸ່ມກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ສຳພາດຕໍ່ສື່ມວນຊົນປ້ອງກັນຄວາມສະຫງົບ ກ່ຽວກັບປະຫວັດຄວາມເປັນມາ, ກົງຈັກການຈັດຕັ້ງ, ການນຳພາຊີ້ນຳຜົນງານຕະຫຼອດໄລຍະທີ່ຜ່ານມາ, ກໍຄືໄລຍະທ່ານຊີ້ນຳອົງການຈັດຕັ້ງຊາວໜຸ່ມ, ພ້ອມທັງມີຄຳເຫັນທີ່ຊີ້ນຳ ແລະ ອວຍພອນຕໍ່ຊາວໜຸ່ມທຸກຂັ້ນທຸກສະຫາຍ, ໂດຍມີເນື້ອໃນທີ່ສຳຄັນບາງຕອນດັ່ງນີ້. ພົນຈັດຕະວາ ອຸ່ນຫຼ້າ ວົງພະຈັນ ກ່າວອີກວ່າ, ອົງການຈັດຕັ້ງຊາວໜຸ່ມຖືວ່າເປັນອົງການຈັດຕັ້ງໜຶ່ງທີ່ມີຄວາມໝາຍສຳຄັນຂອງພັກໃນການເຮັດວຽກງານການເມືອງ, ນຳພາແນວຄິດ, ນຳພາສ້າງຂະບວນການດ້ານຕ່າງໆ, ເຊິ່ງປຽບເໝືອນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ. ໂດຍອີງໃສ່ທິດຊີ້ນຳຂອງພັກ, ເຊິ່ງເວລາໃດກໍໄດ້ອຸທິດສະຕິເຫື່ອແຮງເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າສະເພາະແມ່ນຊາວໜຸ່ມຂອງກະຊວງປ້ອງກັນຄວາມສະຫງົບ ແມ່ນໄດ້ສຸມໃສ່ປົກປ້ອງລະບົບໃໝ່ຂອງພວກເຮົາ ແລະ ທັບມ້າງກຸ່ມຄົນບໍ່ດີທີ່ຫວັງທຳລາຍລະບອບການເມືອງ, ກໍ່ຄວາມວຸ່ນວາຍ ແລະ ຄວາມບໍ່ສະຫງົບໃນສັງຄົມ. ພ້ອມດຽວກັນກໍໄດ້ເສີມຂະຫຍາຍມູນເຊື້ອຄວາມສາມັກຄີໃນຖັນແຖວຊາວໜຸ່ມ ໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນເປັນກ້າວໆຕໍ່ຜົນງານດັ່ງກ່າວ. ຊາວໜຸ່ມຂອງພວກເຮົາແມ່ນໄດ້ຮັບການຍ້ອງຍໍຊົມເຊີຍ ນັບທັງທີ່ເປັນກົມກອງ ແລະ ບຸກຄົນ, ເຊິ່ງຊາວໜຸ່ມຫຼາຍສະຫາຍແມ່ນໄດ້ຮັບກໍ່ສ້າງເປັນຄະນະພັກ, ຄະນະບັນຊາໃນຂັ້ນ ຫຼື ພາຍໃນກົມກອງຂອງຕົນຢ່າງຕໍ່ເນື່ອງ. ເຊັ່ນເນື່ອງໃນໂອກາດທີ່ຂ້າພະເຈົ້າໄດ້ຮັບການເຊື້ອເຊີນຈາກຄະນະບໍລິຫານງານຊາວໜຸ່ມກະຊວງປ້ອງກັນຄວາມສະຫງົບ ມາໃຫ້ສຳພາດຕໍ່ຂະບວນວິວັດການເຕີບໃຫຍ່ຂະຫຍາຍຕົວຂອງການຈັດຕັ້ງຊາວໜຸ່ມ ແຕ່ສະໄໝການປະຕິວັດຊາດປະຊາທິປະໄຕ ກໍຄືໃນໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ມີຄວາມໝາຍສຳຄັນເຖິງມູນເຊື້ອຂອງຊາວໜຸ່ມກຳລັງປ້ອງກັນຄວາມສະຫງົບໃນຕະຫຼອດໄລຍະທີ່ຜ່ານມາ. ສະນັ້ນໃນເມື່ອກ່ອນ ລະການຈັດຕັ້ງຊາວໜຸ່ມຂອງກຳລັງປ້ອງກັນຄວາມສະຫງົບ ໃນເມື່ອກ່ອນເພິ່ນເອີ້ນວ່າຈຸຊາວໜຸ່ມ ສະໄໝຫ້ອງການສັນຕິລາດຢູ່ເມືອງວຽງໄຊ. ພາຍຫຼັງທີ່ການຈັດຕັ້ງຊາວໜຸ່ມຂອງພວກເຮົາໄດ້ມີການເຕີບໃຫຍ່ຂະຫຍາຍຕົວ ຈົນມາຮອດປີ 1975 ສະນັ້ນປະເທດຊາດຂອງພວກເຮົາກໍໄດ້ຮັບການສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປະເທດຂອງພວກເຮົາກໍມີການຈັດຕັ້ງທີ່ຄົບຖ້ວນສົມບູນແບບ. ສະນັ້ນກະຊວງພວກເຮົາໃນເວລານັ້ນ ເພິ່ນໄດ້ເອີ້ນວ່າກະຊວງພາຍໃນ, ນັກຮົບເກົ່າ ແລະ ສັງຄົມ. ສະນັ້ນໃນພາຍຫຼັງທີ່ປົດປ່ອຍໃນປີ 1975 ແລະ ກະຊວງຂອງພວກເຮົານີ້ ກໍໄດ້ມີອົງການຈັດຕັ້ງຊາວໜຸ່ມໃນເວລານັ້ນ ແລະ ຈາກຈຸຊາວໜຸ່ມຕະລຸມບອນ, ຈຸຊາວໜຸ່ມຕະລຸມບອນ ແລ້ວກໍໄດ້ມີການເຕີບໃຫຍ່ອີ່ສັງຂຶ້ນມາແລ້ວ ແລ້ວກໍໄດ້ສ້າງຕັ້ງເປັນພະແນກຊາວໜຸ່ມທີ່ຂຶ້ນກັບກົມກໍ່ສ້າງພັກ. ສະນັ້ນໃນເວລານັ້ນ ຖືວ່າອົງການຈັດຕັ້ງຊາວໜຸ່ມກໍແມ່ນໂຄງປະກອບອັນໜຶ່ງທີ່ຂຶ້ນກັບກົມພັກ. ເວລານັ້ນເພິ່ນເອີ້ນວ່າກົມພັກ ແລະ ອົງການຈັດຕັ້ງມະຫາຊົນ. ຕໍ່ຈາກນັ້ນມາ ຖືວ່າການຈັດຕັ້ງຊາວໜຸ່ມຂອງພວກເຮົາກໍໄດ້ມີຄວາມເຕີບໃຫຍ່ ແລ້ວກໍໄດ້ຂະຫຍາຍທັງຈຳນວນ ແລະ ຄຸນນະພາບຂອງຊາວໜຸ່ມໃນທົ່ວກະຊວງ. ຈາກນັ້ນມາໄດ້ເອີ້ນຊື່ວ່າຫ້ອງການຊາວໜຸ່ມ. ໃນເວລານັ້ນທຽບຫ້ອງການຊາວໜຸ່ມນີ້ ສ່ຳດຽວກັບບັນດາກົມທີ່ຂຶ້ນກັບກົມໃຫຍ່ກໍ່ສ້າງກຳລັງໃນເມື່ອກ່ອນ, ຈົນມາຮອດກົມໃຫຍ່ການເມືອງປ້ອງກັນຄວາມສະຫງົບໃນປັດຈຸບັນ. ສະນັ້ນໃນໄລຍະນີ້ ຖືວ່າການຈັດຕັ້ງຂອງພວກເຮົານີ້ ເພິ່ນໄດ້ເອີ້ນ ເປັນຄະນະຮັບຜິດຊອບເນາະ, ຄະນະຮັບຜິດຊອບຊາວໜຸ່ມທົ່ວກະຊວງໃນເວລານີ້ຫັ້ນນະ. ແລະຈາກນັ້ນມາ ລະເຫັນວ່າການຈັດຕັ້ງຊາວໜຸ່ມຂອງພວກເຮົານີ້ມີການຂະຫຍາຍຕົວ ແລະຈຳນວນສະມາຊິກຊາວໜຸ່ມນີ້ກໍເພີ່ມຂຶ້ນ. ສະນັ້ນ ສູນກາງຊາວໜຸ່ມປະຊາຊົນປະຕິວັດລາວກໍໄດ້ສົມທົບກັບການນຳຂອງກະຊວງປ້ອງກັນຄວາມສະຫງົບຂອງພວກເຮົາ ແລ້ວກໍໄດ້ມີທິດຊີ້ນຳໃຫ້ວ່າ ຊາວໜຸ່ມຈາກຫ້ອງການຊາວໜຸ່ມ ກະຊວງປ້ອງກັນຄວາມສະຫງົບນີ້ ໃຫ້ດຳເນີນກອງປະຊຸມໃຫຍ່ຂັ້ນຂອງຕົນເອງ. ສະນັ້ນແຫຼະ ແມ່ນເລີ່ມຈາກສະຫາຍພັນເອກໄກສອນ ວົງພະຈັນ ໃນເວລານັ້ນ ທີ່ປ່ຽນຖ່າຍຈາກຂ້າພະເຈົ້າເອງ ແລະ ໄດ້ດຳເນີນກອງປະຊຸມຄັ້ງທີໜຶ່ງຂອງຄະນະບໍລິຫານງານຊາວໜຸ່ມກະຊວງ. ແລະຈາກນັ້ນມາ ລະມີບັນດາຮາກຖານຊາວໜຸ່ມ, ໜ່ວຍຊາວໜຸ່ມທີ່ຂຶ້ນກັບຄະນະບໍລິຫານງານຊາວໜຸ່ມ ຈົນມາເຖິງປັດຈຸບັນນີ້ເນາະ. ສະນັ້ນ ກອງປະຊຸມຄັ້ງສຸດທ້າຍທີ່ສະຫາຍ ສີສົມບັດ ໄຊປັນຍານີ້ ໄດ້ເປັນເລຂາຄະນະບໍລິຫານງານຊາວໜຸ່ມ ກໍໄດ້ດຳເນີນກອງປະຊຸມກໍຫາສຳເລັດນີ້. ສະນັ້ນ ໂຄງປະກອບອັນນີ້ ມັນຊີ້ໃຫ້ພວກເຮົາເຫັນວ່າ ການເຕີບໃຫຍ່ຂະຫຍາຍຕົວທາງດ້ານຈຳນວນ ແລະ ຄຸນນະພາບນີ້ ນັບມື້ນັບເພີ່ມຂຶ້ນ. ສະນັ້ນແຫຼະແມ່ນການນຳຂອງກະຊວງປ້ອງກັນຄວາມສະຫງົບແຕ່ລະສະໄໝ ເພິ່ນກໍໄດ້ເຫັນຄວາມສຳຄັນຂອງວຽກງານຊາວໜຸ່ມຂອງພວກເຮົາ. ສະນັ້ນ ຊື່ເອີ້ນນີ້ມັນກໍໄດ້ມີການປ່ຽນແປງໄປຕາມກົງຈັກການຈັດຕັ້ງຂອງກະຊວງປ້ອງກັນຄວາມສະຫງົບຂອງພວກເຮົາໃນແຕ່ລະໄລຍະ. ສະນັ້ນ ຈາກເຫດການດັ່ງກ່າວນີ້ ແລະ ການນຳແຕ່ລະຂັ້ນ ແຕ່ລະກົມໃຫຍ່ ແຕ່ລະກົມກອງ ກໍໄດ້ມີການປັບປຸງການຈັດຕັ້ງຂອງຕົນນີ້. ສະນັ້ນລະແມ່ນຢູ່ບັນດາກົມໃຫຍ່ ກົມກາງ ກົມເອກະລາດ ກໍໄດ້ເປີດກອງປະຊຸມຄະນະບໍລິຫານງານຊາວໜຸ່ມຂັ້ນຂອງຕົນ. ສະນັ້ນ 4 ປີໃດ ກໍວ່າພວກເຮົາໄດ້ດຳເນີນກອງປະຊຸມໃຫຍ່ຂອງຄະນະບໍລິຫານງານແຕ່ລະຂັ້ນ ຈົນມາຮອດຂັ້ນຂອງກະຊວງ ໄດ້ປະຕິບັດຕາມທິດຊີ້ນຳຂອງການຈັດຕັ້ງຂອງພັກໃນແຕ່ລະໄລຍະ. ການນຳພາຊີ້ນຳ ແລະ ການເຄື່ອນໄຫວວຽກງານແຕ່ລະໄລຍະ ໂດຍສະເພາະລະແມ່ນວຽກງານວິຊາສະເພາະ ແລະ ວຽກງານຂະບວນການດ້ານຕ່າງໆນີ້. ສະນັ້ນ ອັນນີ້ພວກເຮົາຕ້ອງຮູ້ນຳກັນວ່າ ອົງການຈັດຕັ້ງຊາວໜຸ່ມແຕ່ລະຂັ້ນ ນັບແຕ່ຂັ້ນໜ່ວຍ ຂັ້ນຮາກຖານ ຂັ້ນຄະນະບໍລິຫານງານຊາວໜຸ່ມຂັ້ນກະຊວງ ອັນນີ້ພວກເຮົາຕ້ອງເຂົ້າໃຈນຳກັນວ່າ ອົງການຈັດຕັ້ງຊາວໜຸ່ມນີ້ ແມ່ນອົງການຈັດຕັ້ງພາຄີຂອງພັກ. ສະນັ້ນ ທຸກການເຄື່ອນໄຫວນີ້ ແມ່ນໃຕ້ການຊີ້ນຳນຳພາຂອງຄະນະພັກແຕ່ລະຂັ້ນ. ສະນັ້ນ ຊາວໜຸ່ມໃນເວລາໃດ ພວກເຮົາກໍໄດ້ຫັນເອົາມະຕິຂອງພັກໃນແຕ່ລະໄລຍະນີ້ ມາເປັນພື້ນຖານເງື່ອນໄຂໃນການຈັດຕັ້ງປະຕິບັດໜ້າທີ່ວຽກງານຂອງຕົນໃນແຕ່ລະໄລຍະຫັ້ນ. ເພາະວ່າເວົ້າລວມແລ້ວ ອົງການຈັດຕັ້ງຊາວໜຸ່ມນີ້ ແມ່ນອົງການທີ່ເຮັດວຽກງານການເມືອງ, ນຳພາແນວຄິດ, ນຳພາສ້າງຂະບວນການດ້ານຕ່າງໆ. ສະນັ້ນ ເພິ່ນຈະຄ່ອຍເວົ້າວ່າ ຊາວໜຸ່ມເປັນແຂນຂວາຂອງພັກ, ຊາວໜຸ່ມເປັນກະດູກສັນຫຼັງຂອງຊາດ. ສະນັ້ນ ເວລາໃດຊາວໜຸ່ມນີ້ກະອີງໃສ່ທິດຊີ້ນຳຂອງພັກຫັ້ນ ແລ້ວກະເອົາມະຕິດັ່ງກ່າວນັ້ນມາປັບປຸງ ເພື່ອໃຫ້ເປັນແຜນການລະອຽດໃນການເຄື່ອນໄຫວຂອງຄະນະບໍລິຫານງານຊາວໜຸ່ມແຕ່ລະຂັ້ນ. ສະນັ້ນ ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້ອີກເທື່ອໜຶ່ງ ໃນການໝູນວຽນມາຂອງວັນສ້າງຕັ້ງຄະນະຊາວໜຸ່ມກະຊວງປ້ອງກັນຄວາມສະຫງົບ ທີ່ຈະມາເຖິງໃນຕໍ່ໜ້ານີ້, ຂ້າພະເຈົ້າບໍ່ມີສິ່ງໃດ ກໍມີແຕ່ຮຽກຮ້ອງໃຫ້ຊາວໜຸ່ມ ໄວໜຸ່ມ ໃນທົ່ວກຳລັງປ້ອງກັນຄວາມສະຫງົບຂອງພວກເຮົານີ້ ຈົ່ງພ້ອມກັນຕັດສິນໃຈສ້າງຜົນງານ ເພື່ອຄຳນັບຮັບຕ້ອນວັນສຳຄັນຂອງຕົນທີ່ຈະມາເຖິງນີ້. ເຮັດແນວໃດຊາວໜຸ່ມຂອງພວກເຮົາ ຈົ່ງສ້າງຄວາມເຊື່ອໝັ້ນໃຫ້ຄະນະພັກ, ຄະນະບັນຊາແຕ່ລະຂັ້ນ ແລ້ວກໍເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ. ແລະ ຊາວໜຸ່ມຂອງພວກເຮົາເວລາໃດກໍຕ້ອງເປັນແວ່ນແຍງທີ່ດີໃຫ້ແກ່ປະຊາຊົນ ແລະ ຊັ້ນຄົນຕ່າງໆຢູ່ໃນສັງຄົມ. ເຮັດແນວໃດສັງຄົມຂອງພວກເຮົາຈະມີຄວາມຍຸຕິທຳສີວິໄລ ແລະ ຂຶ້ນກັບຊາວໜຸ່ມຂອງພວກເຮົາ. ສະນັ້ນ ມາຮອດເວລານີ້ ຂ້າພະເຈົ້າອີກເທື່ອໜຶ່ງກໍຂໍອວຍໄຊໃຫ້ພອນໃຫ້ຄະນະພັກ, ຄະນະນຳຂອງກະຊວງ, ຄະນະພັກ, ຄະນະນຳຂອງບັນດາກົມກອງວິຊາສະເພາະ ແລະ ຄະນະບໍລິຫານງານຊາວໜຸ່ມ ຕະຫຼອດຮອດສະມາຊິກຊາວໜຸ່ມທຸກທົ່ວໜ້າ ໃນທົ່ວກຳລັງປ້ອງກັນຄວາມສະຫງົບ ຈົ່ງມີສຸຂະພາບເຂັ້ມແຂງ, ມີຜົນສຳເລັດໃນໜ້າທີ່ການງານຂອງຕົນຢ່າງສົມກຽດ. ຂໍຂອບໃຈ.